ບາງທີນີ້ ລາວພາບ່າວນາວເມືອຫາຍາດພີ່ນ້ອງທາງພຸ້ນ ຢ້ານອ້າຍນ້ອງລາວນີ້ເຫັນວ່າມະນາວເປັນແບບໃດ ຫຼືວ່າອາດຈະຮູ້ວ່າມະນາວເຄີຍເປັນຫຍັງມາກ່ອນ ແລະ ຊ້ຳບໍ່ໜຳ ຄອບຄົວມະນາວນີ້ທຸກຍາກ ບໍ່ມີອີ່ຫຍັງເລີຍ ລົດລາງຫຍັງກໍບໍ່ມີ. ພໍຮູ້ແບບນັ້ນແລ້ວ ຄອບຄົວຂອງບ່າວເກດມະນີກໍເລີຍຕັດບັນຫາ ບໍ່ພ້ອມໃຫ້ເອົາ ກໍເລີຍຕັດບັນຫາ ປະຕິເສດໄປວ່າບໍ່ມີເງິນບໍ່ມີຄຳ ແລະກໍບໍ່ໃຫ້. ເວົ້າງ່າຍໆວ່າບໍ່ຢາກໃຫ້ນ້ອງເອົາ ອາດຊິເປັນໄປໄດ້. ເປັນໃດທຸກຄົນ? ຕຸສິດເອີຍ ຢ່າຈູ້ຈີ້ຈຸກຈິກຫຼາຍ ຢ່າຖາມຫຼາຍ ຢ່າບົງການຊີວິດເຂົາຫຼາຍ ຢ່າເລື່ອງມາກຫຼາຍ. ເປັນແນວໃດບາດນີ້ພີ່ນ້ອງ? ບາດແລ້ວຮ້າຍຕຸສິດ ດ່າຕຸສິດ ເວົ້າວ່າຕຸສິດເລື່ອງມາກ ເລື່ອງຫຼາຍ ເວົ້າຫຼາຍ. ບັດຈໍ້ເຂົ້າມາ ຈໍ້ເຂົ້າມາ ເລື່ອງຈິງບັດບໍ່ເປັນຄືຄິດໄດ໋ບາດນີ້ພີ່ນ້ອງ. ເນາະ ພີ່ນ້ອງເອີຍເນາະ. ກ່ອນອື່ນເບິດກະກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ທຸກທ່ານ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດ ພີ່ນ້ອງເອີຍເນາະ. ພົບພໍ້ກັນຕອນເດິກມື້ນີ້ ຕອນນີ້ກະເປັນເວລາເດິກເຕີບແຫຼະພີ່ນ້ອງ. ມື້ອື່ນພຸ້ນແຫຼະເນາະ ມື້ອື່ນເຊົ້າພຸ້ນແຫຼະ ຈັ່ງຊິເອົາຄລິບນີ້ລົງໃຫ້ເບິ່ງ. ເປັນຈັ່ງໃດທຸກຄົນ? ເລື່ອງຈິງທີ່ໄດ້ຟັງບາດນີ້ ຈາກປາກຂອງຍາດຜູ້ໃຫຍ່ທາງເຈົ້າບ່າວ ຄິດອີ່ຕົນພີ່ນ້ອງເນາະ ບາດນີ້ ຄິດອີ່ຕົນມະນາວກັບແມ່. ແຕ່ບໍ່ຮູ້ກໍຊິໄປໂທດໃຜເນາະ ຈັກຊິໂທດໃຜພີ່ນ້ອງ ບໍ່ໂທດໃຜເລີຍເລື່ອງນີ້. ຖ້າວ່າເຮັດໃຫ້ມັນຖືກຕ້ອງ ແຕ່ທຳອິດນະພີ່ນ້ອງ ແຕ່ທຳອິດໂລດນີ້ ຕັ້ງແຕ່ລາວມາທຳອິດໂລດນີ້ ເຮົາຜູ້ເປັນຍາດພີ່ນ້ອງເນາະ ຫຼືວ່າເປັນພໍ່ເປັນແມ່ນີ້ ໃຫ້ເປັນບົດຮຽນບາດນີ້ພີ່ນ້ອງ. ຕຸສິດກໍບໍ່ຢາກເວົ້າໄປກ່ອນເນາະ ຕຸສິດຈະມີລູກສາວ ແຕ່ຈະພະຍາຍາມພີ່ນ້ອງ ໃຫ້ເປັນບົດຮຽນ ໃນເມື່ອວ່າຍັງບໍ່ໄດ້ສູ່ຂໍ ຍັງບໍ່ໄດ້ໝັ້ນໄດ້ແຕ່ງ ແມ່ນບໍ່ຟ້າວໃຫ້ນອນນຳພີ່ນ້ອງເອີຍ. ເຫດມັນເກີດນີ້ນະທຸກຄົນເນາະ ຕັ້ງແຕ່ລາວມາຕອນທີແລກທຳອິດປຶບ ແລະແມ່ນວ່າໃຫ້ລາວນັ້ນເມືອລົມກັບຍາດພີ່ນ້ອງລາວກ່ອນເນາະ. ເຫັນບໍ່ ທຸກຄົນໄດ້ຟັງບໍ່ ເອື້ອຍລາວເວົ້າວ່າ ຊິໃຫ້ຂາຍຫຍັງ ລາວວ່າ ຊິໃຫ້ຊ່ອຍແບບໃດ ເພາະວ່າຕອນທີ່ບ່າວເກດມະນີມາ ບໍ່ໄດ້ປຶກສາເຂົາ ເຂົາວ່າຊີ້ນາ. ມັນຜິດພາດພີ່ນ້ອງ ຜິດພາດ ແຕ່ບໍ່ໄດ້ໂທດໃຜພີ່ນ້ອງ ແຕ່ເຮົາມາເວົ້າກັນ ມາລົມກັນຫັ້ນນະ ຜິດພາດແຕ່ໃຫ້ມະນາວນີ້ນອນນຳລາວແຕ່ທຳອິດເນາະ. ບັດນີ້ຜູ້ຍິງນີ້ມັນເສຍຫາຍພີ່ນ້ອງ ຝ່າຍຍິງນະມັນເສຍຫາຍເນາະ. ສົມມຸດວ່າບໍ່ມີການແຕ່ງການຂໍ ຫຼືວ່າຢ່າຮ້າງກັນໄປ ກະມະນາວເສຍປຽບ ມະນາວເປັນຜູ້ຍິງ ເສຍຄວາມບໍລິສຸດ ກະໃຫ້ບ່າວເກດມະນີບາດນີ້ພີ່ນ້ອງ ໂດຍທີ່ວ່າບໍ່ໄດ້ຫຍັງເລີຍບາດນີ້. ທີແລກເນາະ ທີແລກ ລະດັບແລກ ຫາລາວມາກະໃຫ້ລາວນອນນອກ ມະນາວນອນໃນເນາະ ຫຼືວ່ານອນໃນກະມະນາວນອນກັບແມ່ ບ່າວເກດກະນອນຜູ້ດຽວ ມັນຈັ່ງຖືກ. ມາເບິ່ງໂຕເບິ່ງຫຍັງກັນເນາະ ມັກຮັກແຫຼະ ແລ້ວກະເອົາເງິນມາສູ່ຂໍ ເອົາເງິນຄ່າດອງມາແຕ່ງມາຂໍ ມັນຕ້ອງແບບນັ້ນພີ່ນ້ອງ. ຈັກຊິໂທດໃຜພີ່ນ້ອງເອີຍເນາະ ເຫັນບໍ່ພີ່ນ້ອງ? ບັດແລ້ວຕຸສິດເວົ້າຫຼາຍ FC ບາງທ່ານນະບໍ່ພໍໃຈ ບໍ່ຢາກໃຫ້ເວົ້າຫຼາຍ ບໍ່ຢາກໃຫ້ຖາມຫຼາຍ ໃຫ້ໂອກາດກັນແດ່ວ່າຊັ້ນ ໃຫ້ໂອກາດບ່າວເກດມະນີແດ່. ຂ້ອຍນີ້ແຮ່ງເປັນຄົນທີ່ໃຫ້ໂອກາດຄົນຢູ່ແລ້ວ ແລ້ວກໍບໍ່ໄດ້ມັກຕັດສິນຜູ້ໃດໄປກ່ອນ ແຕ່ມັນມາຮອດຊ່ວງເວລາມັນ ເຮົາຕ້ອງຖາມໄດ໋ພີ່ນ້ອງ ເຮົາຕ້ອງຖາມ ເຮົາຕ້ອງສອບຖາມໃຫ້ມັນລະອຽດ ໃຫ້ມັນເຂົ້າໃຈວ່າເປັນແນວໃດ ຂັ້ນຕອນມັນຮອດໃສແລ້ວ ຍາດຝັ່ງຜົວເດ້ ຍາດຝັ່ງເມຍເດ້ ໃດ ມັນບໍ່ແມ່ນແນວເຮັດຫຼິ້ນໃດ໋ພີ່ນ້ອງ ໜຶ່ງດອງ ໜຶ່ງເຮືອນບຸນ ສອງເຮືອນດອງ ສາມເຮືອນດີນີ້ ມັນບໍ່ໄດ້ແມ່ນແນວເຮັດຫຼິ້ນໃດ໋ ມັນເປັນເລື່ອງໃຫຍ່ໃດ໋ພີ່ນ້ອງເອີຍ ຢ່າມອງວ່າເປັນເລື່ອງນ້ອຍໃດ໋ເນາະ. ຖືກບັດ ຄັນເຈົ້າບ່າວເນາະ ເຈົ້າບ່າວນີ້ເປັນພໍ່ຮ້າງເອົາຫຼາຍເມຍນີ້ ອາດຊິມອງວ່າເປັນເລື່ອງທຳມະດາ ແຕ່ສ່ວນເຈົ້າສາວເດ້ຊະພີ່ນ້ອງ ເຈົ້າສາວນີ້ບາງເທື່ອນີ້ ຍົກຕົວຢ່າງມະນາວນີ້ ຄັ້ງແລກຊ້ຳ ມັນບັດບໍ່ແມ່ນເລື່ອງທຳມະດາ ເລື່ອງຫຼິ້ນໆຂອງເຂົາບາດນີ້ເນາະ ຫັ້ນນະ. ແຕ່ວ່າຕຸສິດມາຄິດ ແລ້ວກໍສັນນິຖານເບິ່ງນີ້ນະພີ່ນ້ອງ ຕຸສິດຊິເວົ້າແບບຊີ້ຊະ ມັນຫຼາຍກໍລະນີພີ່ນ້ອງເອີຍເນາະ ເດີ ແມ່ນຫຼືບໍ່ແມ່ນ ໃຫ້ທຸກຄົນຄອມເມັນມາເດີພີ່ນ້ອງເດີ. ເອົາຄວາມດີກ່ອນເນາະ ເອົາຄວາມດີຂອງອ້າຍເກດມະນີນີ້ກ່ອນ. ຄວາມດີກໍມີ ບໍ່ແມ່ນວ່າລາວບໍ່ມີຄວາມດີໃດ໋ ຄວາມດີລາວກໍມີ. ໜຶ່ງ ຄືທຸກຄົນເຫັນເນາະ ເມື່ອກ່ອນນະ ມະນາວບໍ່ໄດ້ເຮັດນາກັບຄອບຄົວ ບໍ່ມີເງິນຈ້າງລົດໄຖ ລາວຝາກມາໃຫ້. ສອງ ລາວຊື້ງົວໃຫ້ມາລ້ຽງເນາະ. ສາມ ລາວຝາກເງິນຝາກຄຳມາໃຫ້ ຄືວ່າລ່າສຸດກ່ອນຊິມາກໍຝາກມາໃຫ້ໝື່ນກວ່າບໍ ໝື່ນກວ່າບາດ ກໍມີຄືກັນ ເງິນລາວກໍໄດ້ເນາະ. ຄວາມດີລາວກໍມີຄືກັນ ແຕ່ວ່າມັນມີຫຼາຍປັດໄຈ ດຽວຊິເວົ້າໄປເລື້ອຍໆເນາະພີ່ນ້ອງ. ແຕ່ຕຸສິດບໍ່ເຂົ້າໃຈ ງົງນຳລາວນະ ລາວຄືບໍ່ເວົ້າ ບາງເລື່ອງລາວຄືບໍ່ເວົ້າເລື່ອງຈິງຫັ້ນນະພີ່ນ້ອງ. ຄັນເວົ້າເລື່ອງຈິງໂລດນີ້ ໃຫ້ FC ໃຫ້ຜູ້ຫຼັກຜູ້ໃຫຍ່ເຂົ້າໃຈຮັບຮູ້ຕັ້ງແຕ່ທີແລກນີ້ ເລື່ອງລາວມັນອາດຊິບໍ່ເປັນແບບນີ້ເນາະ ມັນອາດຊິເປັນຜົນດີແກ່ໂຕລາວພີ່ນ້ອງເອີຍ. ຖ້າທຸກຄົນໄດ້ເບິ່ງຄລິບແຕ່ລະຄລິບທີ່ຜ່ານມານະ ທຸກຄົນອາດຊິໄດ້ຍິນເນາະ ລາວເວົ້າຕະຫຼອດວ່າເງິນຄຳລາວນະພໍມີ ລາວຝາກໄວ້ນຳເອື້ອຍນຳອ້າຍລາວ ລາວເວົ້ານະ. ແລະ ສະຫຼຸບແລ້ວນະພີ່ນ້ອງ ລາວເມືອມື້ວານນີ້ສາມມື້ສອງມື້ ຄືບໍ່ໄດ້ຫຍັງເລີຍ ບໍ່ໄດ້ເລື່ອງຫຍັງເລີຍກັບມະນາວນະ. ມະນາວນີ້ບໍ່ຊາ ມະນາວນະບໍ່ຈັກຫຍັງດອກ ພີ່ນ້ອງ ຄືຮູ້ແຫຼະ ມະນາວເປັນຄົນຈັ່ງໃດ ລາວບໍ່ຮູ້ເລື່ອງຫຍັງຊ້ຳ ເຂົາຕົວະໄປຂາຍກໍຖືກຂາຍ ແຕ່ໂດດຖາມບໍ່ໄດ້ໜ້າໄດ້ຫຼັງ ເຈົ້າເວົ້າບໍ່ ເຈົ້າບອກແບບໃດ ເຈົ້າບອກຢູ່ບໍ່ວ່າ ມະນາວນີ້ເວົ້າເຂົາດອກມາແບບນີ້ ແລະ ຂ້ອຍນີ້ບໍ່ມີເງິນ ເກດມະນີນີ້ບໍ່ມີເງິນ ບໍ່ມີຄຳ ບໍ່ມີເງິນຄ່າດອງ ຢາກໃຫ້ອ້າຍໃຫ້ເອື້ອຍນີ້ ໃຫ້ຊອກໃຫ້ຫາ ຫຼືວ່າມີຢູ່ບໍ່ເງິນນຳຈຸເຈົ້າ ສົມມຸດວ່າເງິນທີ່ຂ້ອຍຝາກໄວ້ນຳເຈົ້າ ເອົາໄປແຕ່ງເມຍໃຫ້ຂ້ອຍກ່ອນ ຕອນນີ້ຄອບຄົວເມຍຂ້ອຍກໍບໍ່ມີ ເງິນຊິເຮັດຢູ່ເຮັດດອງກໍບໍ່ມີ ແຕ່ເພິ່ນກໍບໍ່ໄດ້ຂໍຫຍັງຫຼາຍ ເພິ່ນຂໍແຕ່ມີເງິນໄຂຄຳປາກນີ້ ແລ້ວກະເງິນຊື້ຢູ່ຊື້ກິນເລັກນ້ອຍນີ້ ມີບໍ່ 5 ລ້ານ 10 ລ້ານ ຢ້ານບໍ່ໄດ້ເວົ້າແບບນີ້ ກໍບໍ່ແມ່ນວ່າຢ້ານບໍ່ໄດ້ເວົ້າດອກ ລາວບໍ່ໄດ້ເວົ້າແບບນີ້ ສະຫຼຸບແລ້ວນະ ລາວເມືອຫຼິ້ນຊື່ໆ ກັບມະນາວກີ້ນີ້ ເມືອຫຼິ້ນຊື່ໆ ພີ່ນ້ອງ. ດຽວມື້ອື່ນນີ້ແຫຼະ ຕຸສິດຊິໄປຖາມລະອຽດອີກວ່າ ລາວຊິເຮັດແບບໃດບາດນີ້ ແລ້ວກໍຖາມແມ່ນ້ອງມະນາວນຳ ຂ້ອຍລະອີ່ຕົນແມ່ມະນາວກັບມະນາວເນາະ ທີ່ໃຫ້ໂອກາດຜົວນະ ສຳລັບມະນາວກໍໄດ້ເນາະ. ສະຫຼຸບແລ້ວເມືອກີ້ນີ້ບໍ່ໄດ້ຫຍັງເລີຍພີ່ນ້ອງ ຊ້ຳບໍ່ໜຳ ຕຸສິດກໍເວົ້າ ທຸກຄົນກະໄດ້ຍິນຈາກຄລິບເນາະວ່າ ເງິນພີ່ຍາຝາກໃຫ້ ທີແລກລາວເວົ້າວ່າບໍ່ມີເງິນ ບໍ່ມີເງິນທີ່ຊິເອົາຕູ້ເຢັນ ເຄື່ອງຊັກຜ້າມາ ເຮົາກໍບໍ່ຮູ້ນຳດອກ ຕຸສິດກໍບໍ່ຮູ້ດອກວ່າມັນເປັນເລື່ອງຈິງຫຼືບໍ່ ໂຕນີ້ກໍໄດ້ ແຕ່ເຮົາກໍບໍ່ໄດ້ຕັດສິນນະພີ່ນ້ອງ. ຕຸສິດນະອີ່ຕົນລາວເນາະ ດຽວເວົ້າໄປທີລະເລື່ອງ ເອົາເລື່ອງນີ້ກ່ອນເນາະ ຕູ້ເຢັນ ເຄື່ອງຊັກຜ້າ ເອົາມາບໍ່ໄດ້. ບັດນີ້ລະພີ່ຍາລະອີ່ຕົນ ພີ່ຍາກໍຝາກເງິນໄປໃຫ້ 10,000 ໃຫ້ເອົາເຄື່ອງຊັກຜ້າກັບຕູ້ເຢັນນະກັບມາ ທີແລກຫັ້ນນະ ແລະບັດນີ້ນະ ລູກລາວມາເອົາ ບາດນີ້ລາວວ່າ ແນະດີແລ້ວ ລູກມາເອົາກໍກັບມາເລີຍສາ. ຫຼັງຈາກທີ່ລູກມາເອົາເຄື່ອງຊັກຜ້າກັບຕູ້ເຢັນ ລາວກໍກັບມາ ແຕ່ວ່າຕຸສິດນະ ພີ່ຍານະ ລາວກໍສົ່ງມາບອກຈຸດປະສົງຂອງລາວເລື່ອງເງິນ ລາວກໍເບິ່ງຄລິບຄືກັນເດ້ ລາວວ່າ ໃນເມື່ອວ່າຕູ້ເຢັນກັບເຄື່ອງຊັກຜ້າລູກລາວມາເອົາ ລະແມ່ນວ່າເງິນ 10,000 ນີ້ແມ່ນເກັບໄວ້ຊື້ລົດໄຖ ທຸກຄົນເຂົ້າໃຈເນາະ ແລະຜົວນ້ອງມະນາວນີ້ກໍເຂົ້າໃຈ ຕຸສິດໄດ້ສົ່ງບອກໃນມື້ນັ້ນເລີຍວ່າ ໂອເຄ ໄດ້ໂທບອກຄັກແນ່ ໂທບອກຄັກແນ່ ຕັ້ງແຕ່ຍັງບໍ່ໄດ້ຂຶ້ນລົດວ່າ ເງິນ 10,000 ເຈົ້າເກັບມາໄວ້ໃຫ້ຂ້ອຍເດີ ຂ້ອຍຊິເອົາມາຊື້ລົດໄຖ ມາໄວ້ຊື້ລົດໄຖ ເປັນເງິນຂອງພີ່ຍາ. ໂອເຄ ລາວຮູ້ເລື່ອງ. ຫຼັງຈາກນັ້ນລາວມາພີ່ນ້ອງ ລາວມາລາວກໍເວົ້າວ່າລາວເອົາເງິນພີ່ຍານະໃຊ້ກ່ອນ 5,000 ແລະເຫຼືອ 5,000 ແລະວັນທີ 2 ວັນທີ 3 ເງິນເດືອນລາວຊິອອກ ລາວບອກນະ. ໂອເຄ ເຮົາກໍເປັນຜູ້ໃຫຍ່ພໍ ລາວກໍຜູ້ໃຫຍ່ແຫຼະ ໃຫຍ່ເລີຍລະ ມີລູກກໍບັກໃຫຍ່ໜຶ່ງ ເຮົາກໍເຊື່ອໃຈກັນພີ່ນ້ອງ. ຕຸສິດກໍບໍ່ໄດ້ວ່າບີບບັງຄັບອີ່ຫຍັງຫຼາຍ ຄັນຊັ້ນເງິນ 5,000 ນະໄວ້ນຳເຈົ້າກ່ອນ ແລະເງິນເດືອນເຈົ້າອອກ ເຈົ້າຖອນມາໃຫ້ ແລະເອົາເງິນສົມທົບກັນ 10,000 ໂຕນີ້ນະແຕະບໍ່ໄດ້ ເພາະວ່າສຳຄັນຄືລົດໄຖ ຂ້ອຍຢາກໃຫ້ໄດ້ລົດໄຖ ຫຍັງວ່າເນາະ ຢາກໃຫ້ມະນາວໄດ້ລົດໄຖ ມະນາວໄດ້ລົດໄຖ ຂ້ອຍກໍຊິໃຊ້ຊື່ມະນາວພີ່ນ້ອງ. ວັນທີ 2 ທີ 3 ທຸກຄົນມີຄລິບໄປເບິ່ງໃນຄລິບຂ້ອຍເນາະ ແລະຕອນນີ້ມັນວັນທີ 6 ແລ້ວໃດ໋ພີ່ນ້ອງ ວັນທີ 6 ແລ້ວ ເງິນນີ້ຍັງບໍ່ໄດ້ ຊ້ຳບໍ່ໜຳ ລາວເມືອບ້ານ ລາວເອົາເງິນຂອງພີ່ຍາແຕກອີກ 2,000 ບາດ ໄປຢາຍໃຫ້ພີ່ໃຫ້ນ້ອງລາວ ມະນາວວ່າ ໄປຢາຍໃຫ້ລູກໃຫ້ຫຼານລາວ ແລະລາວບໍ່ໄດ້ຟັງເລີຍບໍ ສິ່ງທີ່ຂ້ອຍບອກຫັ້ນນະ ຂ້ອຍກໍບໍ່ເຂົ້າໃຈ. ມະນາວກໍໄປນຳກັນອອງລ່ອງບາດນີ້ ແລະເງິນພີ່ຍານີ້ເຫຼືອ 2,000 ບາດນີ້ ເຫຼືອ 3,000 ເງິນ 10,000 ນະເຫຼືອ 3,000 ພີ່ນ້ອງ. ມາເວົ້າບາດນີ້ ເພາະວ່າ ເງິນເດືອນກະຈັກເພິ່ນຊິໃຫ້ບໍ່ໃຫ້. ອ້າວແລ້ວ ບາດນີ້ຕູ້ສີກະເບິດຄຳຊິເວົ້າຄືກັນພີ່ນ້ອງເອີຍ. ແລະບາດນີ້ເນາະ ຕຸສິດກໍເລີຍວ່າ ມີຫຍັງໃຫ້ເວົ້າກັນຕົງໆ ບໍ່ໃຫ້ຕົວະກັນເນາະ ມີຫຍັງໃຫ້ເວົ້າກັນຕົງໆ ເພາະວ່າອັນໂຕດີລາວກໍມີເນາະ ໂຕດີລາວກໍມີຄືກັນ ມີຫຼາຍຄືກັນ ແລະມີຫຍັງອຶດອັດໃຈ ຫຼືວ່າອຸກໃຈ ມີຫຍັງຢາກປຶກສາ ຫຼັງໄມຕຸສິດກໍເວົ້າ ໃຫ້ບອກກັນຕົງໆ ບໍ່ໃຫ້ປິດອຳກັນ. ຫຼັກໆໂລດ ຕຸສິດບອກຕະຫຼອດ ຖ້າ FC ຄົນໃດທີ່ຕິດຕາມຕຸສິດນີ້ ພໍ່ຮັກແມ່ຮັກນີ້ ຮູ້ໂລດວ່າຕຸສິດເວົ້າຕະຫຼອດວ່າບໍ່ມັກຄົນຂີ້ຕົວະ ພີ່ນ້ອງ ບໍ່ມັກຄົນຂີ້ຕົວະ. ຖ້າມາຮູ້ນຳຫຼັງແລ້ວມັນເສຍຄວາມຮູ້ສຶກຫັ້ນນະພີ່ນ້ອງ. ແລະບາດນີ້ປະເດັນອີກໂຕໜຶ່ງ ຕຸສິດຊິເວົ້າບາດນີ້ພີ່ນ້ອງ ກ່ອນລາວຊິເມືອບ້ານນີ້ ລາວກໍເວົ້າດ້ວຍຄວາມໝັ້ນໃຈຫຼາຍເດ້ວ່າ ລາວຝາກເງິນໄວ້ນຳເອື້ອຍນຳອ້າຍລາວ ລາວເວົ້ານະພີ່ນ້ອງ. ຕຸສິດມາຄິດເອໃຈໂຕນີ້ບາດນີ້ພີ່ນ້ອງ ບາງທີນີ້ ອັນນີ້ເວົ້າແຕ່ຕຸສິດເດີພີ່ນ້ອງເດີ ສົມມຸດເດີ ບາງທີນີ້ ລາວພາມະນາວເມືອຫາຍາດພີ່ນ້ອງທາງພຸ້ນ ຢ້ານອ້າຍນ້ອງລາວນີ້ເຫັນວ່າມະນາວເປັນແບບໃດ ຫຼືວ່າອາດຈະຮູ້ວ່າມະນາວເຄີຍເປັນຫຍັງມາກ່ອນ ແລະ ຊ້ຳບໍ່ໜຳ ຄອບຄົວມະນາວນີ້ທຸກຍາກ ບໍ່ມີອີ່ຫຍັງເລີຍ ລົດລາງຫຍັງກໍບໍ່ມີ. ພໍຮູ້ແບບນັ້ນແລ້ວ ຄອບຄົວຂອງບ່າວເກດມະນີກໍເລີຍຕັດບັນຫາ ບໍ່ພ້ອມໃຫ້ເອົາ ກໍເລີຍຕັດບັນຫາ ປະຕິເສດໄປວ່າບໍ່ມີເງິນບໍ່ມີຄຳ ແລະກໍບໍ່ໃຫ້. ເວົ້າງ່າຍໆວ່າບໍ່ຢາກໃຫ້ນ້ອງເອົາ ອາດຊິເປັນໄປໄດ້ພີ່ນ້ອງ ແລະບ່າວເກດມະນີນີ້ອາດຊິບໍ່ກ້າເວົ້າເລື່ອງນີ້. ນອນບໍ່ເຮີ້ຍນະ? ຍັງບໍ່? ມາ ໝໍນີ້ຫາກະມາແຕ່ຫຼິ້ນ ອາດຊິບໍ່ກ້າເວົ້າພີ່ນ້ອງ ພໍເວົ້າວຽກຢູ່ເດີ ພໍເວົ້າວຽກຢູ່ ຊິແລ້ວເລີຍລະ ແມ່ເອົາຖ້າຄາວດຽວເດີ. ອາດຊິບໍ່ກ້າເວົ້າຄວາມຈິງບາດນີ້ ເພາະວ່າລາວກໍຢືນຢັນວ່າລາວຝາກ ແບບນີ້ເອື້ອຍອ້າຍ ເພາະວ່າຝາກນຳໃຜບາດນີ້ພີ່ນ້ອງ? ເຈົ້າບໍ່ໄດ້ຝາກນຳຂ້ອຍເດ້ ຝາກ ມັນມີຫຼາຍຢ່າງ ໂດຍລູກ ໂດຍ ໂດຍ ໄປນັ່ງນຳປ້າໄປ ນັ່ງນຳໄປ ມັນມີຫຼາຍຢ່າງພີ່ນ້ອງເນາະ ອາດຊິບໍ່ພ້ອມ ເວົ້າງ່າຍໆວ່າ ໃຜຊິຢາກໃຫ້ນ້ອງຊາຍໂຕເອງໄປເອົາກັບຄົນທີ່ສຸຂະພາບບໍ່ແຂງແຮງ ຄອບຄົວກໍບໍ່ສົມບູນແບບ ບໍ່ມີຫຍັງ ແລະຊິໃຫ້ນ້ອງນີ້ເອົາໄປກະ ນ້ອງນີ້ເອົາໄປກໍມີແຕ່ແບບວ່າ ເດ້ລູກ ເດ້ ຖູຍ່າກ່ອນ ຖູຍ່າໄປ ຖູຍ່ານີ້ ຖູຍ່າ ຖູ ຖູຍ່າ ໂດຍ ໂດຍ ແລະບັດນີ້ນີ້ພີ່ນ້ອງເອີຍເນາະ ອາດຊິບໍ່ເປັນອັນເວົ້າແຫຼະ ຄັນໝໍນີ້ມານັ່ງນຳຈັກໜ້ອຍເນາະ ອາດຊິໄດ້ປິດຄລິບເດີພີ່ນ້ອງຈັກໜ້ອຍເດີ. ຄືຕຸສິດເວົ້າແຫຼະ ອາດຊິວ່າ ພີ່ນ້ອງທາງ ອັນນີ້ນີ້ລູກ ນີ້ ນີ້ ພີ່ນ້ອງທາງອັນ ທາງຜົວນະບໍ່ພ້ອມ ອາດຊິບໍ່ພ້ອມເນາະ ໄປແບບເບິ່ງ ອາດຊິເບິ່ງຈາກຄລິບຈາກຫຍັງ ຫຼືວ່າໄປປຶກສາກັນແຫຼະ ຕັດບັນຫາວ່າ ເວົ້າວ່າບໍ່ມີເງິນມາແຕ່ງມາຂໍ ເຂົາຊິເຮັດຈັ່ງໃດ? ຄັນວ່າເຂົາມັກເຂົາຮັກມຶງອີ່ຫຼີ ກະບໍ່ຕ້ອງເອົາ ຢູ່ນຳກັນໂລດ ອາດຊິແບບນີ້ກະມີພີ່ນ້ອງເນາະ. ແຕ່ຄັນເວົ້າແບບ ຄັນເປັນແບບນັ້ນແທ້ກະອີ່ຕົນມະນາວເນາະ ກັບແມ່ລາວ ແມ່ລາວກໍບໍ່ໄດ້ຂໍອີ່ຫຍັງຫຼາຍແຫຼະພີ່ນ້ອງ. ອ່ະເຮີ້ຍ ເອົາໄປນຳແມ່ກ່ອນ ເອົາລູກ ອ່ະ ໄປ ໄປ ໄປນຳແມ່ ໄປ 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 ເບິ່ງ ເອົາໝໍນີ້ກ່ອນ ເບິ່ງ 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 ເອົາໝໍນີ້ກ່ອນ ເບິ່ງ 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 ພຸ້ນແລັດໄປແລ້ວພີ່ນ້ອງເອີຍ ພຸ້ນ ດື້ເດີ ດື້ເດີ ເບິ່ງ ເອົາໝໍນີ້ກ່ອນ ເບິ່ງ ຂັດຈັງຫວະແດ່ໜ້ອຍໜຶ່ງພີ່ນ້ອງເນາະ. ອ່ະ ໃກ້ຊິຈົບຄລິບແລ້ວ ນີ້ແຫຼະປະເດັນທີ່ຕຸສິດຢາກເວົ້າຫັ້ນນະພີ່ນ້ອງ ຕຸສິດຢ້ານວ່າ ຍາດພີ່ນ້ອງອາດຊິບໍ່ພ້ອມ ແລະກະຫຼັກໆລູກລາວອາດຊິບໍ່ພ້ອມໃຫ້ເອົາ ເຂົາກໍເລີຍຂັດ ກໍເລີຍເວົ້າວ່າບໍ່ມີເງິນມີຄຳ. ອັນທີ່ຈິງກໍອາດຊິມີເງິນຝາກໄວ້ແທ້ກໍມີບໍ ຫຼືວ່າບໍ່ມີຫັ້ນນະພີ່ນ້ອງ. ຖ້າວ່າມີກໍເຂົາບໍ່ໃຫ້ ຍ້ອນເຫດຜົນທີ່ວ່າເຂົາບໍ່ພ້ອມ. ເວົ້າຕົງໆເດີ ເວົ້າຕົງໆເນາະ ພີ່ນ້ອງ ເວົ້າຂໍໂທດນຳ. ຄືສົມມຸດວ່າເນາະ ຄອບຄົວເຮົາຊິໄປເອົາລູກເອົາເມຍເນາະ ຍາດພີ່ນ້ອງ ໃຜຊິພ້ອມໃຫ້ເອົາຄົນທີ່ພໍຈະເປັນເດີໆດາໆ ສຸຂະພາບບໍ່ແຂງແຮງ ເອົາໄປເປັນພາລະບໍ ເຂົາວ່າຫັ້ນນະ. ອາດຊິແບບນີ້ກໍມີໄດ໋ ອາດຊິເປັນໄດ້. ແລະມີອັນໜຶ່ງທີ່ລາວເວົ້າວ່າ ຄັນຊັ້ນຂ້ອຍຊິຂາຍເຮືອນ ຄັນຊັ້ນນະລາວຊິຂາຍເຮືອນມາແຕ່ງເມຍ ແລະລາວອາດຊິມີເຮືອນນີ້ ບ່າວເກດນີ້ ແຕ່ວ່າເບິ່ງເອົາໂມເນ່ກ່ອນ ເບິ່ງ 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 ຜູ້ ໂອ້ ຄໍຫັກແຫຼະເນາະ. ອາດຊິມີເຮືອນພີ່ນ້ອງ ແຕ່ວ່າລາວວ່າຊິເມືອຂາຍເຮືອນຂ້ອຍເດີຊະ ແລະເອື້ອຍລາວເວົ້າວ່າ ເຈົ້າຕ້ອງຖາມລູກເຈົ້າກ່ອນ. ນີ້ເຫັນບໍ່ພີ່ນ້ອງ ທາງອັນບ່າວເກດມະນີນີ້ ລາວອາດຊິບໍ່ພ້ອມ ແລະກະເຮືອນຊານກະ ເຂົາກະຊິບອກວ່າເກັບໄວ້ໃຫ້ລູກ ໂຕເຖົ້າແລ້ວ ເຈົ້າຊິໄປເອົາຫຍັງລູກເມຍ ເອົາເມຍເອົາຫຍັງ ຄືບໍ່ຢູ່ນຳລູກນຳເຕົ້າຊີ້ນາພີ່ນ້ອງເນາະ. ມັນມີຫຼາຍຢ່າງພີ່ນ້ອງ ແຕ່ວ່າຄວາມດີລາວກໍມີຢູ່ແລ້ວ ຄວາມດີລາວກໍມີພີ່ນ້ອງ. ດຽວມື້ອື່ນຊິໄປຖາມຄວາມຈິງອີກຈາກປາກລາວພີ່ນ້ອງ. ບາງທີລາວອາດຊິບໍ່ກ້າເວົ້າເນາະ ລາວກໍເລີຍແບບເວົ້າກັບໄປກັບມາເນາະ ກະຢ້ານລາວມີເລື່ອງອຸກໃຈໜັກໃຈກໍມີ ຢ້ານຄອບຄົວນີ້ແຫຼະບໍ່ພ້ອມ ບໍ່ພ້ອມໃຫ້ເອົາ ລາວພັດຮັກມະນາວກໍມີພີ່ນ້ອງເອີຍເນາະ. ຕຸສິດກໍຂໍແຕ່ຢ່າງດຽວແຫຼະພີ່ນ້ອງ ຂໍແຕ່ຢ່າຂີ້ຕົວະ ຕຸສິດເວົ້າຢູ່ ຢ່າຂີ້ຕົວະ ຢ່າປະຢ່າຖິ້ມກັນເນາະ ມີຫຍັງໃຫ້ເວົ້າກັນຕົງໆເນາະ ໃຫ້ປຶກສາກັນ ຕຸສິດກໍເວົ້າຢູ່ເນາະ. ແຕ່ຄັນລາວເວົ້າທີແລກ ແຕ່ມາທີແລກວ່າ ບໍ່ມີ ຂ້ອຍມາແຕ່ໂຕ ຂ້ອຍມີສ່ຳທີ່ຂ້ອຍໃຫ້ມະນາວກັບໃຫ້ແມ່ເຖົ້າ ຖ້າເວົ້າຕົງໆຊີ້ນະ ຂ້ອຍເຊື່ອວ່າ FC ນີ້ໃຫ້ໂອກາດ 100% ພີ່ນ້ອງ. ແຕ່ພໍມາຮູ້ແບບນີ້ ລາວເວົ້າແບບ ບໍ່ແມ່ນວ່າໝາຍຄວາມວ່າຊິເວົ້າໂຈມຕີລາວເດີພີ່ນ້ອງ ຄືລາວເວົ້າແບບໜຶ່ງ ແລ້ວບັດເລື່ອງຈິງບັດມັນບໍ່ແມ່ນຫັ້ນນະ ມັນເລີຍຈັກຊິວ່າຈັ່ງໃດເນາະ ຈັກຊິວ່າຈັ່ງໃດ. ບັດແລ້ວນະ FC ບາງກຸ່ມນີ້ນະ ເຫັນບໍ່ ຕຸສິດບໍ່ຢາກເວົ້າດອກ ມາຮ້າຍຕຸສິດ ມາດ່າຕຸສິດ ມາເວົ້າຕຸສິດຈັ່ງຊັ້ນຈັ່ງຊີ້ ເວົ້າຫຼາຍຈັ່ງຊັ້ນຈັ່ງຊີ້ ນັບແຕ່ເລື່ອງສວນຜັກພີ່ນ້ອງ ເລື່ອງສວນຜັກ ສຽມຈົກມັນບາດ ສຽມຈົກມັນຫ້ຽນ ມັນຂຸດບໍ່ໄດ້. ຂ້ອຍຢາກຖາມວ່າສຽມຈົກລາຄາເທົ່າໃດ? ຄືບໍ່ໄປຊື້? ຂ້ອຍເວົ້າໂຕທີ່ວ່າມັນຊ່ອຍຊຸມເຈົ້າທຳມາຫາກິນ ຫຼືຢາກໃຫ້ຂ້ອຍໄປຊື້ບໍ່? ຂ້ອຍວ່າ ກໍບໍ່ຕອບ. ບາດແລ້ວມາເຫັນຂຸດ ມັນກໍຍັງຂຸດໄດ້ເດ້ ຂຸດໂຕສັ້ນກະ ເບິ່ງເອົາໂມເນ່ກ່ອນນະ ເບິ່ງ ເບິ່ງ ເບິ່ງເອົາໂມເນ່ກ່ອນ ເບິ່ງໂມເນ່ໃຫ້ນີ້ ເບິ່ງ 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 ຝົນປົບແຫຼະ. ຢາກໃຫ້ພໍ່ຫຍອກພີ່ນ້ອງ ເອົາເທົ່ານີ້ກ່ອນເດີພີ່ນ້ອງ ເບິ່ງເອົາໂມເນ່ກ່ອນ ເບິ່ງ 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 ຄົນຢາກໃຫ້ພໍ່ຫຍອກພຸ້ນ ເບິ່ງ ເບິ່ງ ເບິ່ງເອົາໂມເນ່ກ່ອນ ເບິ່ງ ພຸ້ນ ບ່ອນນອນກໍຂໍໂທດນຳເດີ ຮົກພີ່ນ້ອງເອີຍ ຫູຈະປູຈັງປ່ອງ ອັນມຸ້ງໂມເນ່ກໍໄດ້ ໂມເນ່ ທຸຍາກ່ອນລູກ ທຸຍາໄວ້ ທຸ ທຸ ຈັກຄວາມເລີຍ. ໂອເຄພີ່ນ້ອງເນາະ ເບິ່ງ ເບິ່ງເອົາໂມເນ່ກ່ອນ ເບິ່ງ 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 ເບິ່ງເອົາໂມເນ່ກ່ອນ ເບິ່ງ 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 ຢາກໃຫ້ພໍ່ຫຍອກ ເອົາໂມເນ່ກ່ອນ ເບິ່ງ ເບິ່ງ ເບິ່ງ. ໂອເຄ ສະຫຼຸບອີກເລື່ອງສຸດທ້າຍພີ່ນ້ອງເນາະ ບັດນັ້ນລາວຊິເອົາລູກລາວມາຢູ່ນຳອີກ ໂອ້ ຍາກພີ່ນ້ອງເອີຍ. ໂອເຄ ສ່ຳນີ້ແຫຼະພີ່ນ້ອງ ສ່ຳນີ້ກ່ອນເດີ ໂມເນ່ເພິ່ນເລີ່ມສໍ້ແລ້ວ ຕຸສິດຊິຂໍໂຕຈົບຄລິບ ປິດຄລິບລົງພຽງສ່ຳນີ້ພີ່ນ້ອງ ພົບພໍ້ກັນມື້ອື່ນຄລິບນີ້. ເອົາ ສະບາຍດີພີ່ນ້ອງ ຂໍທຸກຄົນນອນຫຼັບຝັນດີ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີພີ່ນ້ອງ ສະບາຍດີ ສະບາຍ.